ບາຍດີ FC ທຸກຄົນ. ມື້ນີ້ເຮົາໄດ້ອຶ່ງມານີ້ເນາະ ເຮົາຊິມາຕົ້ມ ໃນການມື້ຄືນນີ້ ແຕ່ວ່າກ່ອນຕົ້ມເຮົາຕ້ອງມາເອົາ ເຮົາລວກນອກຮຽບຮ້ອຍເນາະ ເຮົາມາເອົາຢາງມັນອອກ ເຫັນບໍ່ນີ້ ຈັ່ງບໍ່ຄາວເດີ FC ທຸກຄົນເດີ. ແຊບໆໂລດມື້ນີ້ ໂອ້ຍ ອຶ່ງເຜົາ ອຶ່ງເຜົາ ໜັງໜາໆເລີຍນີ້ ນີ້ ໜັງໜາໆເລີຍ FC. ໂອ້ຍ ນີ້ເຫັນບໍ່ ຢາງມັນນີ້ເຫັນບໍ່ ຄັນເຮົາບໍ່ເອົາໂຕນີ້ອອກ ມັນຈະແບບເນາະ ກິນລົງໄປມັນກໍ ມັນເມົາເນາະ ເຮົາຕ້ອງເອົາຢາງມັນອອກ. ວິທີກິນອຶ່ງ ຄືຫຼັກສູດໃຫ້ມັນແຊບ ຜູ້ກິນໃນນີ້ນະ. ອຸ້ຍ ແມ່ໄຂ່ ແຊບນຳກັນໂລດມື້ນີ້. ອຸ້ຍ ອອກມາແລ້ວກໍຢາກແລ້ວທີນີ້ ລຸຍເລີຍຊະບໍ. ແຊບໂລດ. ເຮົາຕ້ອງເອົາຢາງມັນອອກເດີທຸກຄົນເດີ ລວກເອົາຢາງມັນອອກ ເພື່ອບໍ່ໃຫ້ເພິ່ນຄາວ ແລ້ວກໍບໍ່ໃຫ້ກິນລົງໄປ ບໍ່ໃຫ້ມັນເມົາມັນຫຍັງເນາະ. ລວກຢາງມັນອອກແນວນີ້ ມາລູບອອກ. ຖ້າມີນ້ຳແຂງແຮງອອກງ່າຍເນາະທຸກຄົນເນາະ. ເຮົານອກນ້ຳແຂງ ເຮົາລວກແລ້ວເຮົາມານອກນ້ຳແຂງ ນອກນ້ຳເຢັນໆ ຄວາມໝາຍ. ມັນຄືຢາກມີແຕ່ໂຕຜູ້ຫຼາຍແທ້ ຄືວ່າຕອນໄປຊື້ອັນນຳເຂົານະ ຄືວ່າມີແຕ່ໂຕແມ່ໄຂ່ ເຈົ້າໄປກ້ານເອງນະ ຄືວ່າມີແຕ່ໂຕຜູ້ແທ້ ເປັນຈັ່ງໃດ? ເຂົາເລືອກໂຕແມ່ໄຂ່ອອກມາຂາຍພຸ້ນ ຕອນເຂົາໄປກ້ານນະ. ແຕ່ວ່າເຮົາໄປກ້ານເນາະ ເຮົາບໍ່ໄດ້ເລືອກເນາະ ເຮົາຈັບເອົາເບິດ ບໍ່ກ່ຽວກັບໂຕຜູ້ໂຕເມຍ. ຮອດແລ້ວໃດ໋. ເອີຍ ບາດນີ້ວ່າເຄື່ອງປຸງເຮົາປຸງຮຽບຮ້ອຍເນາະ. ເອີຍ ການມື້ຄືນນີ້ໄດ້ຢູ່ປະມານ 2 ໂລນີ້ແຫຼະ ທຸກຄົນເນາະ. ຕົ້ມແຊບໂລດມື້ນີ້ ໂອເຄ. ນີ້ ແຊບໆໂລດມື້ນີ້ ຕົ້ມອຶ່ງແມ່ໄຂ່. ອຸ້ຍ ຜົນງານ ຜົນງານຄືນນີ້ ແຊບໆນຳກັນເດີທຸກຄົນເດີ. ອີກປະມານ 1 ຊົ່ວໂມງ ຄືຊິເປື່ອຍ. ຕົ້ມແລ້ວກໍຊິປະມານນີ້ລະບັດນີ້ ກິນເອົາປີເອົາຍາມມັນ. ມາ ມາ ມາເດີ ມາເດີ ແຊບໆນີ້. ກິນອຶ່ງແມ່ໄຂ່ ກິນອຶ່ງແມ່ໄຂ່. ໂອ້ ເພິ່ນບໍ່ກິນ. ປີ້ງຂຽດແຊບໆນຳກັນເດີທຸກຄົນເດີມື້ນີ້. ນີ້ ໂອ້ຍ ປີ້ງຂຽດເຫຼືອງເດີພີ່ນ້ອງ. ຟ້າໃໝ່ຝົນໃໝ່ ຝົນຕົກ ເຮົາໄປກ້ານ ມັນຈະຈາດ ຂຽດເຫຼືອງ ຂຽດເຫຼືອງ ຂຽດໂມ້. ອາຫານບ້ານນອກເຮົາແນວນີ້ແຫຼະທຸກຄົນເດີ FC ເອີຍ. ໃຜແດ່ເຄີຍກິນແດ່ເນາະ. ມາເດີ ມາເດີ ມາເດີທຸກຄົນເອີຍ ມາເດີ FC ທຸກຄົນເນາະ. ປີ້ງຂຽດແຊບໆນຳກັນຕອນເຊົ້າມື້ນີ້ເນາະ. ຈ້ຳແຈ່ວບັກເຜັດ ກິນແຊບໆ ແລ້ວກໍໄປຫາເຮັດວຽກເຮັດງານບາດນີ້. ໂອ້ ຄັກຫຼາຍ ຄັກຫຼາຍ. ອາຫານ ບ້ານເຮົາເນາະ. ແລ້ວກໍແຊບແລ້ວທຸກຄົນເອີຍ. ເມນູປີ້ງຂຽດແຊບໆ ປີ້ງຂຽດເຫຼືອງ ນີ້ ນີ້ ແຊບນຳກັນໂລດທຸກຄົນເອີຍ.